ຫຼັງຈາກທີ່ວ່າເຮົາຫໍ່ແລ້ວເນາະ ຫໍ່ ເຮົາຂັດໄວ້ ເຮົາຫໍ່ຈັ່ງຊີ້ເນາະ ກໍມາຫຍິບ. ອັນນີ້ວິທີຂອງຂ້ອຍເດີ ແຕ່ວ່າວິທີຂອງຄົນອື່ນບໍ່ຮູ້ເນາະ ເດ້ ກໍຈະຫໍ່ໄວ້ຈັ່ງຊີ້ເນາະ ແລ້ວເຮົາກໍຊິຫຍິບເນາະ. ທີ່ຈິງກໍປ່ຽນໄດ້ແຫຼະ ແຕ່ວ່າຂ້ອຍບໍ່ໄດ້ປ່ຽນ ຫຍິບສີນີ້ເລີຍ. ມັນກໍຊິຫຍິບໄປຈົນສຸດເນາະ. ຊຸດຂອງຂ້ອຍມັນຊິຊ້າຍ້ອນຫໍ່ຫົວນີ້ ແຕ່ວ່າມາຮັບປະກັນເນາະວ່າມັນລະອຽດດີ. ຫຍິບໄປຈົນສຸດເລີຍ ກໍຊິຄ່ອຍຖອດເຂັມອອກ. ບາງຄົນເຫັນເຂົາເຈົ້າຫຍິບໄວໆ ເຂົາເຈົ້າແບບພັບໄປນຳ ແລ້ວກະຫຍິບໄປນຳຊີ້ນະ ແຕ່ຂ້ອຍເຮັດແລ້ວມັນບໍ່ໄດ້ນະ ຫຼືວ່າຂ້ອຍບໍ່ຖະໜັດບໍ ມັນຈະບິດນະເນາະ ບິດເປັນຄືໄສ້ໝູຫັ້ນນະ. ກໍຕ້ອງພັບມ້ວນ ແລ້ວກໍຂັດແບບນີ້ກ່ອນເນາະ ແລ້ວເຮົາກໍຄ່ອຍຫຍິບໄປ. ອັນນີ້ວິທີເຂົ້າຫົວເນາະ ເຂົ້າຫົວທີ່ສູດຂອງຂ້ອຍ ຖ້າໃຜເອົາວິທີຂ້ອຍກະໄດ້ຄືກັນ. ຫາກຊິຊ້າໜ້ອຍໜຶ່ງ ແຕ່ວ່າລະອຽດດີເນາະ ງາມ. ເຮົາກໍຊິຫຍິບຈົນສຸດພຸ້ນແຫຼະ ຖອດໄປ ຖອດໄປເນາະ. ຕົວນີ້ວິທີຫຍິບຫົວ ຫຼັງຈາກທີ່ວ່າເຮົາມ້ວນແລ້ວເນາະ. ກໍຊິປະມານນີ້ແຫຼະ ກໍຫຍິບໄປ ຖອດເຂັມໝຸດອອກໄປ. ໂອເຄເນາະທຸກຄົນ.